ເອົາ ສະບາຍດີພີ່ນ້ອງ ມື້ນີ້ຊິມາເວົ້າເລື່ອງອັນນັ້ນ ດັງໄຟພີ່ນ້ອງ ຈູດໄຟໃນສວນເນາະ ຈູດໄຟໄດ້ນ້ຳໝອກເພິ່ນວ່າ ຈູດໄຟໄດ້ນ້ຳໝອກພີ່ນ້ອງ. ກ່ອນອື່ນເຮົາຕ້ອງເບິ່ງຕົ້ນທາງຂອງລົມເນາະພີ່ນ້ອງເນາະ ເຮົາເບິ່ງທິດທາງຂອງມັນ. ຖ້າວ່າສວນເຮົາມັນໄປເບື້ອງນັ້ນພີ່ນ້ອງ ບັດນີ້ລົມມັນໄປຈັ່ງຊັ້ນເນາະ ເຮົາກໍຕ້ອງຈູດຢູ່ຈຸດນີ້ລະພີ່ນ້ອງ ເພື່ອວ່າລົມມັນຈະໄດ້ພັດອາຍຄວາມອຸ່ນ ອາຍອຸນຫະພູມຄວາມອຸ່ນ ຫຼືວ່າອາຍຄວັນໄຟໄປພຸ້ນເນາະ. ນີ້ນ້ຳໝອກເຂົາຈະລົງມາພີ່ນ້ອງ ມາເຈີກັບ ກະທົບກັບຄວາມຮ້ອນນະພີ່ນ້ອງເນາະ ທີ່ເຮົາດັງໄຟໄວ້ ແລ້ວນ້ຳໝອກກໍຈະລະເຫີຍອາຍໄປເລີຍ ກັບຕາມລົມໄປເລີຍເນາະ. ຖ້າເຮົາຈູດບໍ່ຖືກທິດທາງຂອງມັນພີ່ນ້ອງເນາະ ເຮົາໄປຈູດຢູ່ປາຍລົມນີ້ ຖືວ່າບໍ່ມີຄວາມໝາຍພີ່ນ້ອງ ຄວັນໄຟອາຍຄວາມຮ້ອນກະກາຍໄປເລີຍ ບໍ່ຢູ່ໃນສວນເຮົາພີ່ນ້ອງ ມັນເປັນແບບນັ້ນເນາະ. ອັນນີ້ລະພີ່ນ້ອງ ເອົາມາຝາກມາຕ້ອນພີ່ນ້ອງເຮົາເນາະ. ເບິ່ງພີ່ນ້ອງ ທິດທາງສວນຂ້ອຍໄປພຸ້ນ ຂ້ອຍຈູດຢູ່ນີ້ ມັນກະຄວັນໄຟກະບັງນ້ຳໝອກໄວ້ພີ່ນ້ອງ ຄວາມຮ້ອນກະປາບນ້ຳໝອກ ນ້ຳໝອກກະໄປເລີຍພີ່ນ້ອງ ເປັນແນວນັ້ນເນາະພີ່ນ້ອງເນາະ.